ແຂກຜູ້ມີກຽດທຸກທ່ານທີ່ເຂົ້າມາຮັບຊົມ ສະບາຍດີນາຍແຄ້ວ. ມື້ນີ້ພວກເຮົາຈະພາທ່ານມາຫາແໜງໜໍ່ໄມ້ເນາະ ຊິໄດ້ຫຼືບໍ່ໄດ້ເປັນຈັ່ງໃດກໍມາລຸ້ນໄປນຳກັນ. ມື້ນີ້ກໍແມ່ນວັນເສົາ ເຮົາກໍພາກັນມາຫາຢູ່ຫາກິນຊັ້ນແຫຼະ ຂຸດກະປູຫາໜໍ່ໄມ້ ຈັ່ງຊິໄປຄວັດຂຽດຊາຍ. ທ່ານຜູ້ຊົມເບິ່ງເດີວ່າເຮົາຊິໄດ້ຫຼາຍຫຼືຊິໄດ້ໜ້ອຍ ຊິໄດ້ພໍແກ່ງ່າຍຢູ່ບໍ່ມື້ນີ້. ສະບາຍດີທ່ານຜູ້ຊົມນາຍແຄ້ວ. ແຄ້ວຈິງຈັງກັບຫາໜໍ່ໄມ້. ສະບາຍດີທ່ານຜູ້ຊົມທັງຫຼາຍທີ່ເຂົ້າມາຮັບເບິ່ງແລະຮັບຊົມ. ຢ່າລືມ ຢ່າລືມກົດຕິດຕາມເດີ ກົດໄລກົດແຊໃຫ້ແດ່. ນີ້ໜໍ່ໄມ້ເຮົາຊິໄດ້ແກງມື້ງ່າຍນີ້. ນະວັດຕະກຳໃໝ່ໃນການຫາໜໍ່ໄມ້. ວ້າວ. ຕໍ່ໄປນີ້ທ່ານຈະໄດ້ພົບກັບ ແທນ ແທນ ແບມບູ. ເອົາມາໃສ່ຄຸແຄ້ວ ໃສ່ຄຸແຄ້ວ. ໂອ້ຍ ໜໍ່ໄມ້ກໍແຂງພິລຶກທ່ານຜູ້ຊົມເອີຍ ຍາມນີ້. ຄລິບຂອງເຮົາເຖິງແມ່ນເປັນຄລິບທີ່ບໍ່ສ້າງສັນ ແຕ່ຄລິບຂອງເຮົາກໍເປັນຄລິບທີ່ໃຫ້ສາລະ ພະນັງ. ອ້າວ ຜູ້ແໜງທັງຜູ້ເຂົ້າໄປກ້ອງແມ່ ມຶງອອກມາຫຍັງ? ເອີຍ ຈະຫຼອນ ຢ້ານຈະບໍ່ອອກມານະ ແໜງນ້ອຍແໜງໃຫຍ່. ພໍແລ້ວ. ເອີ ບໍ່ໄດ້ແນ່ໆ ເອີ ບໍ່ໄດ້ແນ່ໆ. ໄດ້ບໍ່ແຄ້ວ? ອອກກ້ອຍບໍ່ໄດ້ລະພີ່ນ້ອງເອີຍ ຄັນບໍ່ຂຶ້ນເອົານີ້ມັນບໍ່ໄດ້ ບໍ່ເຖິງໄດ໋ນີ້ນະ. ບໍ່ໄດ້ກໍບໍ່ເອົາເຮີ້ຍ ພະລະງໍບໍ່? ໄດ້ໜ້ອຍເຮົາກໍແກງໜ້ອຍ. ເຮົາກໍໄດ້ຫຼາຍເຕີບແລ້ວ ໄດ້ຂຽດແດ່ ໄດ້ກະປູແດ່ ໄດ້ໜໍ່ໄມ້ແດ່ ຊິມາແກງອ່ອມໃສ່ກັນທ່ານຜູ້ຊົມເອີຍ. ລົງມາແລ້ວ. ແກງໜໍ່ໄມ້ແຊບໆ ສູ່ພີ່ນ້ອງປ້ອງປາຍກິນມື້ນີ້. ຢາກກິນແກງໜໍ່ໄມ້ມາຫຼາຍມື້ແລ້ວ ແຕ່ວ່າຫາໜໍ່ໄມ້ມັນກໍບໍ່ຄ່ອຍໄດ້ປານໃດ ມັນບໍ່ມີໃນຍາມນີ້. ໂອ້ຍ ແມ່ ມື້ນີ້ມັນບໍ່ໄດ້ເຫັນນະ ຍັງອີກແໜງໜຶ່ງເທິງເນາະ ໄດ້ແຕ່ຕົວກ້ອນທັງນັ້ນ. ເອົາຕົວນີ້ກ່ອນ. ຜູ້ຖ່າຍນີ້ບໍ່ໄດ້ເຂົ້າໃກ້ເດ້ ກ້ອນໜໍ່ໄມ້. ຖືຄຸ. ອີແຄວມັນດຸໄດ໋ ຫາໜໍ່ໄມ້ພຸ້ນ ຫັ້ນແດດໆ ສົມມັນມັກແກງໜໍ່ໄມ້ໄດ໋. ມາ ເອີ ເອົາມາໃສ່ ໃສ່ໄປເລີຍ ໃສ່ໄປເລີຍ. ໂອ້ ແມ່ມຶງພໍແທ້ ບໍ່ຕ້ອງໃບ້ນະ ບໍ່ຟ້າວໃບ້ນະ. ກູໄປເອົາໜໍ່ໄມ້ນຳແມ່ມຶງ ໄປເອົານຳແມ່ແຄ້ວ. ແມ່ແວ່ນ ເອົາອັນນັ້ນອອກມານະ. ເມືອເຮືອນຈັ່ງໃບ້. ໂອ້ ແມ່ແວ່ນນີ້ສຸດຍອດເລີຍ ປະລະມາຈານຫາໜໍ່ໄມ້ນີ້. ລົມພັດຊະມື້ນີ້ເດີ. ໄປ ໄປຕໍ່. ພໍລະແກງຊ່ຳນີ້ກະ. ເຮົາຄືເອັກສະເປີດທາງດ້ານການຫາໜໍ່ໄມ້ເນາະ. ເອັກສະເປີດໄດ້ບໍ່ນະ? ສາວແຂ້ວໃບ້ໜໍ່ໄມ້ລະ ໃບ້ລະເດ້ເອີຍ. ບໍ່ຟ້າວໃບ້ ເມືອເຮືອນຈັ່ງໃບ້ ມັນຊິແຂງ. ເອີ ໄປ ຖືເອົາສຽມນະແຂ້ວ ລົງຫ້ວຍ. ແກ່ໄປເລີຍ ພຸ້ນ ຍ່າງໄປພຸ້ນ ຍ່າງໄປພຸ້ນ. ເອີ ນັ້ນແມ່ນແມ່ແວ່ນນະ. ແມ່ແວ່ນລົງມາເດີ. ໄປປະລາວໄດ້. ຍົກມືໃສ່ກ້ອງແດ່ແຂ້ວ. ເອີ ບອກເຂົານະແມ່ ມາຫາໜໍ່ໄມ້ເດີ. ມາຫາໜໍ່ໄມ້ເດີ. ແກງກິນງ່າຍແຊບໆ. ແກງງ່າຍແຊບໆ. ຮອດ ລົງມາສັບແຂ່ງໝູ່. ເວົ້ານະແມ່ ລົມນະແມ່. ເອີ້ນນະແມ່ ມາເດີທ່ານຜູ້ຊົມ ຫາໜໍ່ໄມ້ແກງງ່າຍ. ມາເດີ. ແນ່ ໄດ້ອີກແລ້ວ. ມາໃສ່ຄຸ ມາໃສ່ຄຸ ໄປຍ່າງໄປຂວັດຂຽດຊາຍບາດນີ້. ເອົາແໜງນີ້ກ່ອນ. ລະວັງສັບຕີນຕົວເອງເດີ. ຂຸດແມ່ ຂຸດກະປູ ເອີ ຂຸດກະປູ ນັ່ງລົງຂຸດດີໆ ເອີ. ເອົາແຂ້ວ ຂຸດທັນແລ້ວ. ອຸ້ຍ ແຂ້ວເກັ່ງອີ່ຫຼີ ຂຸດກະປູ. ມາໃສ່ຄຸ ອີແມ່ເຮົາຂຸດ ອີແມ່ເຮົາຂຸດກະປູໄດ້ເລີຍ. ມາ ມາໃສ່ຄຸ ໄດ້ກະປູດຽວໜຶ່ງ. ຂຸດອີກ ຂຸດອີກ. ຂຸດນີ້ວ່າ ຂຸດເລີຍ ຂຸດເລີຍ. ເອີ ມັນເຂົ້ານີ້ແຫຼະ ເອົານີ້ແຫຼະ. ອ້າວ ທັນອີກແລ້ວ. ໃສ່ຄຸ ໃສ່ຄຸ ໄປ ແຂ້ວເກັ່ງອີ່ຫຼີເອີຍ. ຂຸດກະປູໄດ້ສອງໂຕລະ. ຈັ່ງວ່າ ຄືຊິແມ່ນແຫຼະ. ຂຸດເລີຍ ຂຸດເລີຍ. ເອົາສຽມໄປ ສຽມໄປ. ສາວແຂ້ວເພິ່ນກະມາແຕ່ພະລານ ຜູ້ໃດມາຢູ່ຫໍພັກນຳ ຕາມຕິດຊີວິດຫໍພັກນຳກັນ. ໃຫຍ່ບໍ່ແຂ້ວ? ເຢ້. ດຶກອອກມາ ດຶກອອກມາ. ໂອ້ຍ ແໜງນັ້ນໃຫຍ່ ນີ້ທ່ານຜູ້ຊົມ ໄດ້ແກງແລ້ວມື້ນີ້. ບໍ່ເຖິງນາງເອີຍ. ອອກມາ ເອີ ຂຸດເປຍງ. ບອກທ່ານຜູ້ຊົມແດ່ ຢ່າລືມກົດໄລ ກົດໄລ ກົດແຊ ໃຫ້ບຸມ ໃຫ້ບິມແດ່ເດີ. ເງີຍຂຶ້ນມາແດ່ ກົດຊັບສະໄຄຣບ໌ໃຫ້ແດ່ວ່າຊີ້. ໝົດ ປິດຄລິບນະແມ. ຂອບມົກຂອບໃຈຫຼາຍໆເດີວ່າຊີ້. ຂອບໃຈຫຼາຍໆເດີ. ປິ່ນໜ້າໃສ່ກ້ອງຂ້າງໃນກ່ອນ ນົບຂ້າງໃນ. ທີ່ກົດຕິດຕາມ ກົດໄລ ກົດແຊ. ບາຍບາຍແດ່ ບາຍບາຍກ້ອງແດ່. ຍັງຄານີ້ນີ້. ຈົບຄລິບໃຫ້ແດ່ຍາຍ. ກົດອອກໃຫ້ແດ່ ກົດອອກໃຫ້ແດ່ ປິດກ້ອງເລີຍ.